ກອງປະຊຸມສະຫຼຸບຂະບວນການແຂ່ງຂັນພາຍໃຕ້ຄຳຂວັນຮັກຊາດ ແລະ ພັດທະນາ ປະຈຳປີ 2025 ແລະ ເປີດຂະບວນການແຂ່ງຂັນປະຈຳປີ 2026 ຂອງກອງບັນຊາການທະຫານແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 10 ມີນາ ປີ 2026 ນີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ເນກ ວິຄະຈັນ ຫົວໜ້າການເມືອງກອງບັນຊາການທະຫານແຂວງຫົວພັນ, ມີສະຫາຍ ພົນຈັດຕະວາ ຄຳເມືອງ ໂຄດວົງຄູນ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງຫົວພັນ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ກອງບັນຊາການທະຫານເມືອງ 10 ເມືອງ, ກອງຮ້ອຍເອກະລາດ, ໂຮງຮຽນ, ໂຮງໝໍ ເຂົ້າຮ່ວມ. ສະຫາຍ ພັນໂທ ວົງໄຊ ພອນມີສຸກ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງຫົວພັນ ໄດ້ຂຶ້ນສະຫຼຸບຕີລາຄາຜົນງານການເຄື່ອນໄຫວບັ້ນແຂ່ງຂັນພາຍໃຕ້ຄຳຂວັນຮັກຊາດ ແລະ ພັດທະນາ ໃນໄລຍະ 1 ປີຜ່ານມາ, ເຫັນວ່າຄະນະພັກຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບທຸກສະຫາຍໄດ້ມີຄຸນທາດການເມືອງໜັກແໜ້ນ, ມີນ້ຳໃຈຊື່ສັດບໍລິສຸດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ມີແບບແຜນດຳລົງຊີວິດທີ່ປອດໃສຂາວສະອາດ, ຖືສິດຜົນປະໂຫຍດຂອງຊາດ, ຂອງພັກ ແລະ ຂອງລວມໝູ່ ສູງກວ່າຜົນປະໂຫຍດສ່ວນຕົວ, ມີຄວາມສາມັກຄີທັງພາຍໃນ ແລະ ພາຍນອກໜັກແໜ້ນ, ມີແນວຄິດມານະຈິດ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຂອງກຸ່ມຄົນທີ່ບໍ່ຫວັງດີ, ເປັນເຈົ້າການຕ້ານ ແລະ ສະກັດກັ້ນທັດສະນະແນວຄິດ, ການກະທຳທີ່ບໍ່ດີ, ສາມາດຮັບປະກັນເຮັດໃຫ້ຂອບເຂດຮັບຜິດຊອບຂອງກົມກອງມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ຫັນເອົາການລົງກໍ່ສ້າງຮາກຖານການເມືອງ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ພ້ອມນີ້ຍັງໄດ້ສຸມໃສ່ການສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 49 ບ້ານ, ມີ 4,179 ຄອບຄົວ, ສ້າງບ້ານປ້ອມໝັ້ນສູ້ຮົບໄດ້ສອງບ້ານ, ມີຈຳນວນພົນເຂົ້າຮ່ວມ 105 ສະຫາຍ, ໄດ້ຊຸກຍູ້ ແລະ ປະເມີນການສ້າງນັກຮົບກົມກອງວັດທະນະທຳໄດ້ຫ້າກົມກອງ. ນອກນີ້ກົມກອງໄດ້ເປັນເຈົ້າການປະຕິບັດລະບົບປະຈຳການກຽມພ້ອມສູ້ຮົບ, ຕິດຕາມສະພາບການກຸ່ມຄົນບໍ່ດີ, ປ້ອງກັນເປົ້າໝາຍຍຸດທະສາດສຳຄັນມີຄວາມປອດໄພ 100 ສ່ວນ 100, ສ້າງນັກຮົບວັດທະນະທຳໄດ້ 2,405 ສະຫາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 35 ໜ່ວຍພັກ, ສ້າງສະມາຊິກຊາວໜຸ່ມສີ່ບຸກໄດ້ 34 ໜ່ວຍ, ໜຶ່ງພະແນກ, ສາມຮາກຖານ, ສ້າງໜ່ວຍແມ່ຍິງສາມດີໄດ້ 10 ໜ່ວຍ, ໜຶ່ງພະແນກ, ສ້າງແມ່ຍິງສາມດີໄດ້ 176 ສະຫາຍ, ສ້າງກົມກອງປອດໃສປອດໄພປອດຄະດີປະເພດໜຶ່ງໄດ້ 38 ກົມກອງ, ປະເພດສອງໄດ້ 11 ກົມກອງ. ພ້ອມນີ້ຍັງໄດ້ສຸມໃສ່ເຮັດວຽກງານຂະບວນການສີ່ປູກສີ່ລ້ຽງ, ການປູກຝັງລ້ຽງສັດ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໄດ້ຮັບການປັບປຸງດີຂຶ້ນ. ທົ່ວທະຫານແຂວງຫົວພັນ ມີງົວຄວາຍ 368 ໂຕ, ມີແບ້ 78 ໂຕ, ໝູ 86 ໂຕ, ສັດປີກ 14,978 ໂຕ, ມີໜອງປາ 96 ໜອງ, ມີສັດນ້ຳ 3,800 ກິໂລ, ປູກຕົ້ນໄມ້ກິນໝາກ 941 ຕົ້ນ, ຕົ້ນໄມ້ອຸດສາຫະກຳ 14,214 ຕົ້ນ, ປູກພືດຕ່າງໆໄດ້ 92,000 ກິໂລ. ບາງກົມກອງຍັງໄດ້ສູ້ຊົນກໍ່ສ້າງພື້ນຖານການຜະລິດສ້າງແຫຼ່ງລາຍຮັບໃຫ້ກົມກອງ ຄື ໂຮງສີເຂົ້າ, ໂຮງງານຜະລິດດິນບລັອກ, ຮ້ານກິນດື່ມ, ຂາຍເຄື່ອງຍ່ອຍ, ກິດຈະການສຳປະທານ ແລະ ອື່ນໆ, ສາມາດສ້າງລາຍຮັບລວມທັງໝົດ 290 ລ້ານກວ່າກີບ. ເອົາໃຈໃສ່ການຄຸ້ມຄອງປົກປັກຮັກສາ, ສ້ອມແປງບົວລະບັດພັດເສັດພາຫະນະ, ອາວຸດ ແລະ ອຸປະກອນການປະກອບຕ່າງໆ, ສາມາດຮັບປະກັນດ້ານຄຸນນະພາບ ແລະ ການນຳໃຊ້ໄດ້ເປັນຢ່າງດີ. ໃນນີ້ສ້ອມແປງລົດໃຫຍ່ ແລະ ລົດນ້ອຍ 192 ເທື່ອຄັນ. ຈາກນັ້ນສະຫາຍ ພັນໂທ ບຸນສອນ ໄຊສົມພັນ ຫົວໜ້າພະແນກນະໂຍບາຍຫ້ອງການເມືອງກອງບັນຊາການທະຫານແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍກອງບັນຊາການທະຫານແຂວງຫົວພັນ ໃຫ້ແກ່ກົມກອງລວມມີຜົນງານດີເດັ່ນຈຳນວນ 29 ກົມກອງອີກດ້ວຍ. ໂອກາດນີ້ ສະຫາຍ ພົນຈັດຕະວາ ເນກ ວິຄະຈັນ ຫົວໜ້າການເມືອງກອງບັນຊາການທະຫານແຂວງຫົວພັນ ໄດ້ກ່າວປິດບັ້ນແຂ່ງຂັນພາຍໃຕ້ຄຳຂວັນຮັກຊາດ ແລະ ພັດທະນາປະຈຳປີ 2025 ແລະ ກ່າວເປີດບັ້ນແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2026 ພ້ອມທັງມີຄຳເຫັນໂອ້ລົມ. ກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາເອົາໃຈໃສ່ກຳແໜ້ນຕາມແຜນການທີ່ວາງໄວ້, ຊີ້ນຳບັນຊາປະຕິບັດຕາມພາລະບົດບາດຄວາມຮັບຜິດຊອບໃຫ້ໄດ້ຮັບຜົນສຳເລັດສູງ, ຊຸກຍູ້ກົມກອງສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃຫ້ດີຂຶ້ນກວ່າເກົ່າ.